ໂອ້ຍ ບໍ່ໄດ້ນະລູກ ແອວຫັກໄດ໋ ຫັກໄດ໋ເນາະ. ອ່ະ ແມ່ວິຈັກກີບ ມັນຊິເກັບລາຍລະອຽດ. ແຕ່ສ່ວນຫຼາຍນີ້ຢູ່ພີ້ເຂົາເຈົ້າບໍ່ຄ່ອຍເຫັນເຮັດ ງານມັນກໍເລີຍອອກບໍ່ນຽນປານໃດ. ບລັອກຍັງເລຍແທ້ນີ້ ບລັອກເຮັດເຮືອນແຫຼະອັນນີ້. ບໍ່ ມັນບລັອກປຽດ ໃຫຍ່ຍາວ ໃຄຍັງໃຫຍ່ສັ້ນປຸດຢູ່ເນາະ. ບໍ່ແຈ້ງວ່າບໍ່ເຄີຍເຫັນຄືກັນ. ເອົາເນາະ ພີ່ນ້ອງເອີຍ ມາຕໍ່ກັນຢູ່ບ້ານນ້ອງປູນາບາດນີ້ເນາະ ຕອນທ່ຽງອາກາດຮ້ອນເອົ້າ. ໂດຍ ເອົາເນາະ ພີ່ນ້ອງເອີຍ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ກ່ອນຈະເດີນທາງພີ່ນ້ອງເນາະ ຈົບຈາກນີ້ກໍແມ່ນຈວດໄດ້ແລ້ວບາດນີ້ເນາະ. ທາງບ້ານກໍໂທນຳຢູ່ພີ່ນ້ອງເອີຍເນາະ. ເພາະວ່າມີແລງກໍຈະມີຊື້ແນວຢູ່ແນວກິນ ກໍມີການຄົບງັນແດ່ຈັກໜ້ອຍເນາະ ຜູກຄໍຕໍ່ແຂນ ກໍເລີຍນີ້ແຫຼະພີ່ນ້ອງເນາະ. ມື້ນີ້ກໍກ່ອນຈະເດີນທາງ ຊື້ປູນນີ້ແຫຼະມາເພີ່ມໃຫ້ອີກ. ໂດຍ ວ່າຈັ່ງໃດມັນກໍບໍ່ພໍດອກ ເອົາມາມື້ນັ້ນຫ້າລູກເນາະ. ໂດຍ ປູນຂຽວຫັ້ນແຫຼະພີ່ນ້ອງເອີຍ ເອົາມາເພີ່ມອີກ 10 ແກະມາເລີຍ. ແລ້ວກໍມີທໍ່ນີ້ ທໍ່ PVC ທໍ່ 100 ນີ້ 2 ແມັດ. ໂດຍ ຈະພໍຢູ່ດອກເນາະ. ໂດຍ ແລ້ວກໍກັບຂອງງໍຕົວໜຶ່ງ ແລ້ວກໍບານພັບລູກກອນ ຊື້ມາຄົບແລ້ວ. ໂດຍ ເນາະ ຄັນວ່າຢາກທາສີອັນໜ້າຕ່າງກໍຈັ່ງວ່າກັນ ໃຫ້ເພິ່ນຕິດຕັ້ງແລ້ວກ່ອນກໍໄດ້ເນາະ. ໂດຍ ເພາະວ່າຖ້າເຮົາຕິດຕັ້ງມາທາແລ້ວມັນຊິເປື້ອນ ພີ່ນ້ອງ ເຮົາເຫັນຕົວຢ່າງມາແລ້ວ ບໍ່ຄືເຮືອນແບບຊີ້ໃດເນາະ. ໂດຍ ໄທທາງເຮົາເພິ່ນໄປເຮັດວຽກບໍ່ຊ່າງ? ເຮັດວຽກຕັ້ງເສົາເຮືອນຢູ່ບ້ານນີ້ແຫຼະ ເສົາເຮືອນດິນ. ແຕ່ວ່າຕອນທີ່ອັນຫ້ອງນ້ຳເພິ່ນຕັ້ງໄວ້ແລ້ວບໍ່? ໂດຍ ຕັ້ງແລ້ວເສົາ. ໂອ້ ລາວໃຫ້ແຂງກ່ອນ ລາວເທປູນຢູ່ເສົາ. ໂດຍ ດຽວຊ່ວງອີກຈັກໜ້ອຍເພິ່ນກໍຈັ່ງຊິມາເຮັດວຽກຕໍ່ເນາະ. ໂດຍ ເອົາຕາມນັ້ນແຫຼະຊະພີ່ນ້ອງ ເພາະວ່າຖ້າເຮັດເລີຍນີ້ມັນອ່ອນ ມັນກໍບໍ່ໄດ້ອີກເນາະ. ໂດຍ ດຽວຫຼັກມັນຊິລົ້ມພີ່ນ້ອງ. ເອົາ ນີ້ແຫຼະເນາະ ມື້ນີ້ກໍໄດ້ຊື້ຕົວນີ້ມາພີ່ນ້ອງເນາະ ເງິນທາງຫຼວງປູ່ຝາກມາ. ໂດຍ ສົມທົບນີ້ແຫຼະພີ່ນ້ອງເນາະ ກໍໄດ້ຊື້ເບິດໄປ ສະເພາະປູນນີ້ 825,000 ກີບເນາະ ແລ້ວກະບານພັບກັບທໍ່ນີ້ກະ 400,000 ປາຍພີ່ນ້ອງເອີຍເນາະ ລວມເບິດກໍປະມານລ້ານປາຍ ມື້ນີ້ກະເນາະ ປະມານ 2,000 ກວ່າບາດນີ້ແຫຼະເນາະ. ເອົາ ອ້າຍ ອັນນີ້ກໍບິນເກັບໄວ້ອີກຄືເກົ່າເດີ. ໂອ້ຍ ເອົາ ກະນີ້ແຫຼະພີ່ນ້ອງເອີຍ ຊື້ມາໃສ່ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ເອົາ ແລ້ວກະພໍດີ ເພີ່ມເຕີມນຳເນາະ ທາງຫຼວງປູ່ເພິ່ນໂອນເງິນມາເພີ່ມໄວ້ອີກເນາະ ເພື່ອຢ້ານມັນບໍ່ພໍນີ້ແຫຼະ ຫ້ອງນ້ຳພີ່ນ້ອງເອີຍ ກັບຄ່າຊ່າງຫັ້ນແຫຼະເນາະ ຄ່າຊ່າງນີ້ກໍ 4 ລ້ານ. ລືມຖາມໄວ້ 4 ລ້ານນີ້ເພິ່ນເຮັດຮອດຂັ້ນຕອນໃດແດ່? ສຳເລັດແລ້ວ ທັງໂບກທັງສາບເນາະ. ໂດຍ ທັງໂບກທັງສາບ ສຳເລັດ ຕິດບານປະຕົງປະຕູເນາະ. ໂດຍ ໄຄຢູ່ຊະເນາະ. ໂດຍ ຢ້ານວ່າຄືບາງຊ່າງທີ່ເຮົາເຄີຍເຮັດທີ່ຜ່ານມາ ຄຸຍກັນຮຽບຮ້ອຍແລ້ວ ບັດພໍເຮັດຢ່າງໜຶ່ງກໍເວົ້າກັນໃໝ່ອີກ ວ່າ ໂອ້ ບໍ່ຄັກປານໃດແລ້ວແບບນີ້ເນາະ. ແມ່ນ ມັນກາຍເປັນເຮົາຄົນທີ່ເວົ້າແລ້ວບໍ່ຢາກຊັດຈ້ານນີ້ ຄືບໍ່ຄັກປານໃດແລ້ວ ທາງບໍ່ສຽງກັບພີ່ນ້ອງເອີຍເນາະ. ອັນນີ້ຄືແລ້ວຈົບໝົດເລີຍອັນນີ້ເນາະ. ຈົບໝົດເລີຍ. ໄດ້ຢູ່ຊະພີ່ນ້ອງເອີຍເນາະ. ເອົາເນາະ ກະນີ້ແຫຼະ ພໍດີທາງຫຼວງປູ່ເພິ່ນຝາກງົບມາເພີ່ມອີກເນາະ ກະ 14,830 ບາດເນາະ. ແຕ່ວ່າຫຼວງປູ່ເພິ່ນຝາກມານັ້ນ 15,000 ບາດ ແຕ່ວ່ານີ້ເພິ່ນຫັກຄ່າເປີເຊັນອອກ ຄ່າພາສີອອກພີ່ນ້ອງເອີຍ ສອງເທື່ອເນາະ. ເທົ່າກັບກະວຽກງານນີ້ກະຊິໂອເຄຢູ່ດອກບາດນີ້ພີ່ນ້ອງເອີຍເນາະ. ມີແຕ່ຕິດຕາມ. ໃສປາ? ບໍ່ໄດ້. ຮະ? ຫາກໍມາ ຫາກໍໄປສອນ. ບໍ່ ບໍ່ທັນໄດ້ ອັນ ໄດ້ຊ້ຳຕິ. ໂດຍ ບໍ່ເປັນຫຍັງ ສຳວ່າເອົາປາໃຫຍ່ຢູ່ໃນລົດບໍ່ຊຽງນີ້ກໍ ຮັບຮອງໂຕນີ້ເນາະ. ອັນ ເອົາລົງນີ້ເລີຍລົດ ເປັນຫຍັງເນາະ. ໂດຍ ລົງ ດຽວຈັ່ງໃຫ້ອັນຊ່າງເພິ່ນໂຈມໄປເນາະ ມັນກໍບໍ່ໄດ້ໄກເນາະ. ໂດຍ ມີແຕ່ວ່າເອົາໄມ້ຫັ້ນແຫຼະມາຮອງໄວ້ນີ້ແຫຼະເນາະ ມັນຈັ່ງໃກ້ແດ່ພີ່ນ້ອງເອີຍ ຮອງນີ້ແຫຼະ. ເອົາໄມ້ມາຮອງເນາະ ແລ້ວດຽວຈັ່ງຍ່າງໄປເບິ່ງພຸ້ນພີ່ນ້ອງເອີຍເນາະ. ເອົາແປ້ນກໍໄດ້ເນາະ ມາຮອງພໍວິດນີ້ແຫຼະ. ອ່ະ ໂອເຄ ມາ ເອົາມາຈັກສອງຫຼືສາມເສັ້ນກໍໄດ້ເນາະ ນີ້ ດຽວຈັ່ງບັດຊ່າງເພິ່ນ ແລ້ວຈັ່ງເຮົາອັນນີ້. ໄດ້ແລ້ວນະ ສອງແຖວເນາະ. ໂອເຄນະ ໄດ້ແລ້ວຫັ້ນເນາະ ເຮັດສອງສາມອັນກໍໄດ້ລະ. ໄປ ບາດນີ້ເຮົາເນາະ ເອົາປູນລົງມາໄດ້ບາດນີ້ 10 ສອບ ບວກກັບຕົວເກົ່າຫ້າເນາະ ເປັນ 15 ຄັນບໍ່ພໍກໍຈັ່ງວ່າກັນອີກເທື່ອໜຶ່ງເນາະ. ອ່ະ ໄປ ໄດ້ບໍ່? ມັນຕິດກະປູນບໍ່? ມັນເຕັງເດ້ ເຮົາຕ້ອງລັດເຂົ້າໄປໃນພຸ້ນ. ໂອເຄ ເອົາເນາະ ໄປ ອັນມາເອົາທໍ່ນີ້ກ່ອນກໍໄດ້ເອີຍ ເອົາລົງນີ້ກ່ອນກໍໄດ້. ອ່ະ ນັ້ນລະ ບໍ່ໜັກປານໃດດອກ. ເອົາໄວ້ຫັ້ນລະ ປູນຂຽວເນາະ ປູນແດງນະມີຢູ່ສາມເນາະ ເຈົ້າຊື້ມາມື້ວານເນາະ. ເຈົ້າກໍຫາກະມາແຕ່ເຮັດໃນນີ້ບໍ່? ໂອນກາງມັນ ກາງມັນເນາະ. ໂອນມຽນໄວ້. ໂອ້ຍ ບໍ່ໄດ້ນະລູກ ແອວຫັກໄດ໋. ຫັກໄດ໋ເນາະ. ອ່ະ ແມ່ວິຈະກີບ ຈະໃຫ້ທາງພໍ່ກັບແມ່ເຈົ້າກໍໄດ້ ດຽວຄ່ອຍຈົມແລ້ວຢູ່ດອກ. ເອົາ ດຽວເອົາອັນນີ້ກ່ອນ ຟອງນ້ຳກ່ອນ ຈວດ. ອ່ະ ອັນນີ້ຟອງນ້ຳມັນກໍຢູ່ຫາ ອ່ະ ອັນນີ້ປີ້ງໝູສາມປີ້ງ. ອ່ະ ບໍ່ຕ້ອງງົມດອກ ປາມັນບໍ່ໄດ້ກິນງ່າຍດອກ. ເອົາປີ້ງໝູນີ້ແຫຼະກິນ. ໄປ ໄປໃນພຸ້ນແຫຼະ. ອ່ະ ນັ້ນແຫຼະ ໂພງນ້ຳ ບັດເວລາອັນເພິ່ນສາບຂັດ ມັນຈັ່ງກ້ຽງ. ແບບ ສ່ວນຫຼາຍຢູ່ພີ້ນີ້ ເຂົາເຈົ້ານະບໍ່ຄ່ອຍຂັດ ເຮົາເຫັນນີ້ເນາະ. ບັດນີ້ປ່ຽນລະບົບໃໝ່ບັດນີ້ເດີ. ໂດຍ. ແນະນຳບອກເພິ່ນ ເວລາເພິ່ນໂບກສາບແລ້ວ ເວລາບັດແຫ້ງແລ້ວ ເອົາໂຕນີ້ປັດ ປັດໃສ່ກັບກຽງນະ ໃສ່ນ້ຳ ໃສ່ກັບນ້ຳຊຸບ ແລ້ວກໍປັດຖູ ໂຕນີ້ມັນຊິເກັບລາຍລະອຽດ. ແຕ່ສ່ວນຫຼາຍນີ້ຢູ່ພີ້ເຂົາເຈົ້າບໍ່ຄ່ອຍເຫັນເຮັດ ງານມັນກໍເລີຍອອກບໍ່ນຽນປານໃດ. ປູນແດງນີ້ໜ້າຈະພໍແລ້ວລະເນາະ ເພາະວ່າປູນແດງໃຊ້ແຕ່ເທພື້ນກັບເທຄານເທຫຼຸມ. ແປງປູນແດງເນາະ. ສອບລະ 80 ພັນກີບເນາະ. ອັນນີ້ເຮົາແກ່ເອງເດ້ ຄັນເພິ່ນມາສົ່ງກໍປະມານ 90 ພຸ້ນແຫຼະ ເອົາຕໍ່ສອບ ມັນກໍປະຢັດໄດ້ຈ່າຍໄປອີກ. ບິນທີ່ອ້າຍຊື້ມາວານນີ້ກໍອອກເບິ່ງບໍ່? ບໍ່ ຢ່າແລ້ວ ຊື້ໄປເດ້. ຊາຍເນາະ ຄົບຮຽບຮ້ອຍ ດິນບລັອກ. ປ້າ ດິນບລັອກຍັງຄືເປັນແນວນັ້ນ? ບໍ່ ດິນບລັອກລຸ້ນແຂງແທ້. ບໍ່ເຄີຍສັ່ງກະ ປ້າ ມັນບໍ່ແມ່ນກ້ອນ ກ້ອນລະວ່າມີ ມັນບໍ່ແມ່ນກ້ອນ 5,000 ມັນບໍ່ຈັກອັນນີ້ບໍ່? ກ້ອນ 8,000. ເອົາ ໂອ້ຍ ມັນ ກ້ອນໃຫຍ່ໂພດ. ວານນີ້ດິນບລັອກ ຢາກເອົາລຸ້ນນີ້ບໍ່ອ້າຍ? ອ້າຍເລີຍຕອບວ່າ ອ້າຍບໍ່ຮູ້ຈັກ ບໍ່ເຄີຍສັ່ງ. ອັນນີ້ແຫຼະ ຊ່າງເຮືອນ ພໍດີແຫຼະ ກໍ່ເຮືອນ. ໂອ້ ດິນບລັອກນີ້ມັນແພງຢູ່ແລ້ວ ອັນນີ້ນະເນາະ. ໂດຍ. ມັນກ້ອນໃຫຍ່ໜາເດ້ ບໍ່ໄດ້ມີໂປ່ງມີຫຍັງ. ແລ້ວວຽດວ່າ ເຈົ້າເຮັດຫ້ອງນ້ຳບໍ່? ແມ່ນແຫຼະ. ໂອ້ຍ ເພິ່ນວ່າເສຍດາຍແລ້ວ. ເຈົ້າສະແດງວ່າເຈົ້າຊ່າງເພິ່ນບໍ່ຮູ້ເຂົ້າໃຈຊະເນາະ. ໂດຍ. ບໍ່ເຄີຍເຮັດ ວ່າເພິ່ນກຳມະກອນຫວຽດນະ ວ່າ ໂອ້ຍ ເມື່ອຍແລ້ວຂ້ອຍນີ້ ວ່າໜັກແທ້. ບໍ່ເຄີຍໄດ້ຊ່າງຫຍັງ. ໂອ້ ດິນບລັອກແບບຊີ້ມັນກໍ່ເຮືອນນີ້ເນາະ. ໂດຍ. ໂອ້ ພໍຈັ່ງວ່າ 7 ລ້ານເນາະ. ໂດຍ. ມັນໜັກນຳດິນບລັອກນີ້ ກ້ອນລະ 8,000 ເດ້. ໂອ້ຍ ດຽວຈັ່ງໄປເບິ່ງກັນຈັກໜ້ອຍເນາະ. ໂດຍ. ບັດສັ່ງລວມໝົດ ໃຫ້ເພິ່ນລວມທັງໝົດ. ບັດມັນມາພຸ້ນຈັ່ງເຫັນ ໂພດອີ່ຫຼີເນາະ ບລັອກແນວໃໝ່ອີກ ບລັອກກະ ຊາດະໄວ້ນະ. ເອົາ ສອງຫ້ອງ ທັງສາບ ທັງເທພື້ນ ທັງກໍ່ ໃຫ້ເຂົາເຈົ້າສາບໜາໆແດ່ເດີ ດຽວວ່າແຕກເດ້. ສາບໜາໆ ບໍ່ແມ່ນງ່າຍ. ທ່ານເຈົ້າຂອງວ່າ ໃສ່ຮຽບຮ້ອຍເນາະ. ເອົາ ໄດ້ ຂໍງໍກັບນີ້ແຫຼະ ບັງຄັບຢູ່ຫັ້ນແຫຼະ. ປ່ອຍ ປ່ອຍຊະ. ເອົາໝາກຫຼຸດໄປ. ເອົາ ນີ້ແຫຼະເນາະ ອັນນີ້ ຍັງບໍ່ເປັນ ບານພັບລູກກອນ ອັນຊຸດຫ້ອງນ້ຳເດີ ນີ້ເດີ ຂ້າງນອກຂ້າງໃນ ຖືວ່າຄົບໄປເລີຍ. ນີ້ກໍບິນມັນ ບໍ່ເປັນ. ມາເບິ່ງ ຂໍງໍນີ້ໃຊ້ຕົວດຽວເດ້ເນາະ ເພາະວ່າມັນໃຊ້ເຈາະນີ້ກໍລ່ວງໄປເລີຍ. ເອົາ ນີ້ແຫຼະເນາະ ຕົວນີ້ບິນອຸປະກອນ ຕົວນີ້ກັບທໍ່ນີ້ພີ່ນ້ອງ 490,000 ກີບເນາະ ກັບຕໍ່ກິນນີ້ກະ 825,000 ກີບ. ໂອ້ຍ ວານນີ້ກໍໃຫ້ ຍັງບໍ່ທັນໄດ້ກິນຢູ່. ຮະ ເອົາໃຫ້ເພີ່ມອີກບໍ່? ບໍ່ມີແຫຼະ ບໍ່ມີເຄື່ອງຝາກເຄື່ອງຕ້ອນ ມີແຕ່ນີ້ແຫຼະ. ໃຫ້ກໍເອົາອີກແລ້ວຊະເນາະ ເຮັດຈັ່ງໃດຊະ. ບໍ່ມີຫຍັງແນວຕ້ອນເລີຍ ບ່າວສຽງເອີຍ. ໂອ້ຍ ຊິຂຶ້ນມາໃໝ່ຢູ່ ມາອີກສອງມື້ພຸ້ນແຫຼະ ສອງສາມມື້ພຸ້ນແຫຼະ ໄດ້ວຽກພຸ້ນແຫຼະ. ບໍ່ໄດ້ຫາຫຍັງເລີຍດຽວນີ້ ຊ່ວງນີ້ໄມ້ ໜໍ່ໄມ້ກໍບໍ່ມີ. ໃຊ້ຊ່ວງໜໍ່ໄມ້ໄຂ່ແດ່. ບໍ່ ອັນໜໍ່ໄມ້ກໍພໍໄດ້ກິນຢູ່ ບໍ່ໄດ້ປານໃດດອກ. ເອົາເນາະ ບວກກັບຕົວນັ້ນພໍດີ ໄດ້ເດີ. 1,200,000 1,300,000 ຊະເນາະ ຕີໄປເບິດເລີຍ. ປະມານ 2,000 ກວ່າບາດເປັນໜ່ວຍເນາະ ກໍລົບໄປເນາະ. ໄດ້. ເອົາ ບາດນີ້ກໍຈັ່ງວ່າກັນ ລໍໃຫ້ທາງຊ່າງເພິ່ນດຳເນີນການບາດນີ້ເນາະ. ໄປ ຍ່າງໄປເບິ່ງດິນບລັອກກ່ອນພີ່ນ້ອງເອີຍເນາະ. ເອົາໄວ້ຂ້າງຫຼັງນີ້ກໍໄດ້ລູກ. ໄປຮະ ໄປພຸ້ນລະ. ໃຫຍ່ແທ້. ອໍ ຈັກກ້ອນກໍນີ້? 420. 420. ຫຼາຍນະ. ກ້ອນລະ ກ້ອນລະ 8,000. ກ້ອນລະ 8,000 ພີ່ນ້ອງ. ໂອ້ ຄັ້ງແລກແທ້ນີ້ເນາະ ດິນບລັອກຍັງເລຍແທ້ນີ້. ດິນບລັອກເຮັດເຮືອນແຫຼະອັນນີ້. ບໍ່ ດິນບລັອກຫວຽດ ໃຫຍ່ຍາວ ໃຄຍັງໃຫຍ່ສັ້ນປຸດຢູ່ເນາະ. ບໍ່ຕຽງວ່າບໍ່ເຄີຍເຫັນຄືກັນອັນນີ້ນະ. ເປັນໃຫຍ່ນີ້ ເຂົາເຮັດວ່າດິນບລັອກລຸ້ນນີ້ຢ້ານເຫຼືອຢູ່ດອກ. ອໍ ໂຕ ສອງລົມ 12. ຄັນໃຫຍ່ປານນີ້ນີ້ ສາບນີ້ກໍບໍ່ຕ້ອງສາບຫຼາຍກໍໄດ້ດອກນີ້ເນາະ. ອໍ ມັນໜາ 10 ພຸ້ນບໍ່ຈັກອັນນີ້ເນາະ. ເອີຍ ບໍ່ແມ່ນແຂງ. ຕາມກຳມະກອນພວກລົງລາວວ່າ ອັນໜຶ່ງຕົກ 12 ໂລພຸ້ນ. ປະມານ ນ້ຳໜັກ ໜ້າ 8 ເນາະນີ້. ໂດຍ ໜ້າ 8 ໜ້າເທົ່າໃດ? ໜ້າ 20 ບໍ່? ແມ່ນ. ແຂ້ງ 8 ໜ້າ 20 ເນາະ. ໂດຍ ຄັນຊິແມ່ນກະ ເຂົ້າຈັ່ງໃດ ພີ່ນ້ອງເນາະ 3 ລ້ານປາຍເນາະ. ໂດຍ ກໍດິນບລັອກນີ້ພີ່ນ້ອງ. ເອົາເນາະ ຕົວນີ້ ໂອ້ ເພິ່ນເຮັດເຄິ່ງຄັກຢູ່ອັນນີ້ເນາະ. ເອົາເນາະ ຫຼັງຄາກໍຊິເນີນຂຶ້ນໄປພີ້ໄດ໋ເນາະ ເນີນໄປພີ້. ດຽວຫຼັງຄານີ້ໃຫ້ເຮັດເຂົາເຈົ້າແບບຕັດເອົາຫັ້ນລະ ເພາະວ່າໄດ້ບໍ່ເຊັງຂຶ້ນມາທັນຢູ່ດອກເນາະ. ໂດຍ ຈັ່ງວ່າກັນ ໃຫ້ເພິ່ນກໍ່ພື້ນຖານຕົວນີ້ໄປກ່ອນກໍໄດ້ເດີ. ໂດຍ ໃຫ້ກໍ່ຮ່ອງນີ້. ໂດຍ ປະຕູນີ້ຊິເອົາເຂົ້າຂ້າງນອກຫຼືຂ້າງໃນ? ເອົາເຂົ້າຂ້າງນອກ. ຂ້າງນອກບໍ່? ໂດຍ ຂ້າງນອກກໍຕ້ອງເອົາໄປອັນ ເອົາໄປຄົນລະຂ້າງກໍໄດ້ເນາະ. ຄົນລະຂ້າງ ເປີດໄປຂ້າງນັ້ນເນາະ. ໂດຍ ເປີດໄປຂ້າງນີ້. ຈັ່ງບອກທາງຊ່າງເພິ່ນ ຕົວນີ້ກໍຈັດແຈງເບິ່ງເອົາເອງແຫຼະເຈົ້າ ເພາະວ່າເຮົາກໍເມືອແລ້ວ. ນີ້ກໍກໍ່ໄປນີ້ ແລ້ວກໍປະຕູກໍຊິປະມານນີ້ແຫຼະເນາະ. ໂດຍ ໂດຍ ແລ້ວກໍຢູ່ແຈພຸ້ນເນາະ. ໂດຍ ໂດຍ ອາບນ້ຳແຈນີ້ ເປັນຫ້ອງທ້າຍ. ຝັ່ງນີ້ຈະແມ່ນຫ້ອງທ້າຍເນາະ. ເອີ ຫ້ອງທ້າຍລາວວ່າເອົາແມັດ 3 ກໍໄດ້ລາວວ່າ. ທາງນີ້ເອົາກວ້າງໜ້ອຍໜຶ່ງ. ຫ້ອງທ້າຍນີ້ຈະບໍ່ເນັ້ນກວ້າງຍາວປານໃດກໍໄດ້ເນາະ. ເນາະ. ເອົາເນັ້ນອັນນ່າ ຫ້ອງອາບນ້ຳດີກວ່າເນາະ. ໂດຍ ໂດຍ. ບໍ່ຕ້ອງກໍ່ອ່າງເດີ ມັນຈັ່ງບໍ່ແຄບ. ດຽວຊື້ກະຖັງມາເອົາ ຊື້ກະຖັງມາຕັ້ງເອົາ. ໂດຍ. ເວລາເຮົາເບິດນ້ຳແລ້ວ ເຮົາຈັ່ງໂຈມອອກ ເຮົາລ້າງອອກ. ໂດຍ. ຄັນກໍ່ຖານກໍ່ກະຖັງໂຖໃສ່ນີ້ນະ ມັນແຄບ. ອ້າຍກໍຊິວ່າແນວນັ້ນແຫຼະ ເອົາຖັງຊື່ ມີແຕ່ເຮົາ ດຽວຈັ່ງຊື້ກະຖັງມາແຫຼະ ໂດຍ ຕັ້ງໃນແຫຼະ ມັນຈັ່ງທຳຄວາມສະອາດງ່າຍ ແລະ ມັນ ໂດຍ ພື້ນທີ່ມັນກໍກວ້າງ. ໂດຍ. ຫ້ອງນ້ຳນະ ມັນກໍ່ອ່າງກໍ່ຫຍັງ ມັນຢາກລ້າສະໄໝແລ້ວ. ໂດຍ. ເພາະວ່າມັນ ເທື່ອມັນກໍເປັນຄາບຂີ້ໄຄຂີ້ຫຍັງນະ ພວກ ມັນຊິແຂງໄດ້ຈັກໜ່ອຍກໍເຮັດໄດ້ ໄດ້ນີ້ເນາະ. ໂດຍ. ໄດ້ນີ້ກໍກໍ່ຖານຂຶ້ນໄປນີ້ເນາະ ຫ້ອງນ້ຳເນາະ. ໂອ້ ແດດແທ້ນີ້ ໄປເນາະ ເອົາຮົ່ມກ່ອນ. ແຮ່ຢູ່ລຸ່ມພຸ້ນບໍ່ນີ້? ໂດຍ. ອັນແຮ່ຊາຍນີ້ຢ່າງລະເຄິ່ງບໍ່? ໂດຍ. ເທົ່າໃດສະແຮ່ຊາຍນີ້? ແຮ່ຊາຍນີ້ກໍເມັດກ້ອນໜຶ່ງ 200,000 ປາຍບໍ່? 200,000 ປາຍ. ໂດຍ ສາມເມັດກ້ອນ ນີ້ກໍຫີນອີກໜຶ່ງເມັດກ້ອນ. ຂອງວ່າຊ່າງຈົດຂໍ້ມູນລະອຽດເດ້. ໃຊ້ບິນໄດ້ສະ ມາເບິ່ງເດ້. ບິນບໍ່? ບາງເທື່ອເຮົາມີງົບບ້ານອື່ນ ບາງເທື່ອໄດ້ສັ່ງເກັບບິນໄວ້ນະ. ເອົາເບິ່ງ ຂໍເບິ່ງລາຄາກ່ອນ. ນ້ອງເປີດຕາວັນ. ກຳລັງຫາປາເນາະ ປາໜອງໃສນະ? ໜອງຢູ່ ພໍ່ຊ່າງມາເບິ່ງນັ້ນເດ້. ໜອງອັນຢູ່ນັ້ນບໍ່? ໂດຍ. ຍັງບໍ່ລົກບໍ່ນ້ຳນັ້ນກະ? ໂດຍ ລົກແລ້ວ ແຕ່ປາຫຼາຍດີ ປາໃຫຍ່. ໂອ້ ປາໃຫຍ່ເດ້ໜອງນະເນາະ. ໂດຍ. ເກືອບຈະໄດ້ແລ້ວ ແຕ່ຍັງບໍ່ໄດ້. ດິນບລັອກມີບໍ່? ເຮົາວ່າມີ. ເສົາມີບໍ່? ມີ. ເອົາ ບັດເອົາດິນບລັອກຕົວນີ້ໃຫ້ເດີເນາະ. ໂດຍ. ໂອ້ ນີ້ເດ້ພີ່ນ້ອງ ເບິ່ງລາຄາ ບໍ່ເຄີຍໄດ້ສັ່ງ ແລ້ວກໍບໍ່ໄດ້ຖາມວ່າດິນບລັອກລຸ້ນໃດ. 7,300,000 ກີບ ສາວຽດ. ໃສ່ນີ້ເນາະ ປາໂທ້ ນີ້ຊາຍ ຊາຍກໍສອງປະເພດ ລາວຖາມເພິ່ນວ່າ ຢາກໃສ່ລົດດຽວ ກໍຖືວ່າບໍ່ໄດ້ຫຼາຍປານໃດເນາະ ແຮ່ຊາຍກໍເນາະ. ໂດຍ. ກໍພໍດີແລ້ວຫ້ອງນ້ຳນີ້ແຫຼະເນາະ. ໂດຍ. ແມ່ນບໍ່? ຄັນວ່າມັນອັນນ່າ ມັນເຫຼືອຫຍັງວ່າເຮົາເອົາໄວ້ເທກັນເຈີນເລີຍເນາະ. ໂດຍ. ເທກັນເຈີນຂອບຂ້າງເລີຍ ຈັ່ງນີ້. ເອົາ ດຽວມານັ່ງກໍໄດ້. ນັ່ງຢູ່ໃສ? ເດີນກັນນີ້ແຫຼະເນາະ. ໂອເຄ ອ່ະ ມານັ່ງພີ້ກໍໄດ້. ອ່ະ ທ່ຽງເດ້ເນາະ ກິນເຂົ້າກິນນ້ຳໄດ້ນີ້ເນາະ. ໂດຍ. ພຸ້ນແຫຼະ ເມືອບ້ານພຸ້ນແຫຼະ ຊິຊິມເບິ່ງໝາກດົງມົດກະ. ຈັກຫວານ ຈັກ ຫວານ ຈັກບໍ່ ເພາະວ່າມັນແດດຍາມນີ້. ອັນ ສຸກຈາກຕົ້ນເລີຍບໍ່? ໂດຍ ຈາກຕົ້ນເລີຍ. ບໍ່ໄດ້ປິດອັນມາມ່ວມມາຫຍັງເນາະ. ໂດຍ. ໝາກດົງມົດສີຂາວສີດຳບໍ່ໄດ້ມີເນາະ. ໂດຍ. ສີດຳບໍ່ໄດ້ມີ. ມີເຂົາເຈົ້າຂາຍຢູ່ບ້ານແກ້ງຈອງນະ ແຕ່ບໍ່ໄດ້ຊື້. ໂດຍ. ຂາຍແພງຢູ່ເດ້ ຖົງລະ 20,000. ໂດຍ. ເລີ່ມສຸກແລ້ວເນາະ. ສີດຳຂອງຂ້ອຍນະຍັງບໍ່ໄດ້ສຸກ. ແມ່ນ ເອື້ອຍຈະປູກຢູ່ພຸ້ນ ຕອນຢູ່ນຳກັນກັບພໍ່. ໝາກມ່ວງກໍປູກຢູ່ພຸ້ນ ໝາກມ່ວງຫວຽດ. ໂອ້ ເບຍໜຶ່ງ 40,000 ຊື້ຊ່ວງນັ້ນ. ເອົາລະເນາະ ອັນທາງນ້ອງນຸ່ງເລີຍ ໄປໃສເບິດຊະ ນ້ອງແກ້ວຕາ? ໝົດໄປຫຼິ້ນແລ້ວ. ໂອ້ ເມືອແຕ່ຫົນກາງມັນໝົດ ຫາກໍເມືອກິນນີ້. ໂອ້ ແດດນີ້ວ່າ ແດດຮ້ອນເອົ້ານີ້ດອກເນາະ. ໂດຍ. ໂດຍ ວັນນີ້ບໍ່ໄດ້ແດດ ແຕ່ຮົ່ມ ແຕ່ຮ້ອນເນາະ. ຮ້ອນແດ່ມື້ວານນີ້ ຮ້ອນແຮງ ຊິເປັນໄຂ້ພຸ້ນແຫຼະ. ເຮືອນນ້ອງນ້ຳເຂົາມຸງຮຽບຮ້ອຍແລ້ວເນາະ. ເຫຼືອແຕ່ເກັບຂອບບໍ່? ໂດຍ. ເຫຼືອແຕ່ເກັບຂອບມຸງແລ້ວ ແລ້ວ. ໂດຍ. ເຫຼືອແຕ່ອັນ ຫາກໍມາກິນນີ້ແຫຼະ ອັນມັນໃສ່ ກຳລັງໃສ່ບານວົງກົບປະຕູຢູ່. ໂດຍ. ໂດຍ. ຫຼັງໜ້ອຍດຽວ ປະມານ ຄັນວ່າອັນນັ້ນກໍປະມານອີກອາທິດໜຶ່ງກໍແມ່ນແລ້ວນະ. ໂດຍ. ເປັນຫ້ອງນ້ຳກໍ ແຕ່ວ່າຫາກປືນກໍຢຸດເລີຍ ຢຸດສອງມື້ລະວ່າ. ດອງເດ້ ດອງຢູ່ບ້ານ. ຕ້ອງຊ່ອຍເຂົາເຈົ້າເດ້ເນາະ. ໂດຍ. ປົກກະຕິແຫຼະພີ່ນ້ອງເອີຍ ບາດເພິ່ນບາດໂຕເນາະ. ໂດຍ. ບາດຍາມເຮົາເປັນງານເພິ່ນບໍ່ມາຊ່ອຍ ເພິ່ນຄຽດໄດ໋ເນາະ. ໂດຍ. ມາຈັບມາຫວາຍເບິ່ງຊ່ອຍກັນແດ່ຫົວ. ໂດຍ. ເບິ່ງຕ່າງຊ່ອຍກັນດີແລ້ວລະເນາະ. ເອົາເນາະ ນີ້ແຫຼະ ປູນນີ້ກໍໃຊ້ຕົວນີ້ໄປກ່ອນ. ໂດຍ. ໃຫ້ລາວສາບລາວໂບກ ເກັບຂອບຫັ້ນແຫຼະ ເບິ່ງນຳເດີ. ໂດຍ. ໂດຍ. ແລ້ວມັນບໍ່ດີບໍ່ງາມກໍເຮົາເບິ່ງເອົາເອງນີ້ແຫຼະ ຈັດແຈງຫັ້ນແຫຼະ. ໂດຍ. ມັນວ່າຊິໃຫ້ຊ່າງເພິ່ນເຮັດແບບບັດນັ້ນໄປຕິເພິ່ນບໍ່ໄດ້ເດ້ເນາະ. ໂດຍ. ເພາະວ່າເຮົາເປັນຄົນຈ້າງນະ ເຮົາເປັນຄົນອັນນີ້ ເຮົາສາມາດຕິໄດ້ ບໍ່ຍາກດອກ. ຖ້າຕິບໍ່ໄດ້ ຖືວ່າຊ່າງນະ ເພິ່ນຮູ້ວ່າເປັນຫຍັງກໍເປັນເບິດອັນນັ້ນນະ. ໂດຍ. ແຕ່ວ່າພໍ່ວ່າຈະເອົານ້ຳນັ້ນບໍ່ໄດ້ດອກ ກິນກໍບໍ່ໄດ້ດອກ ຕິດກັບໜອງມັນເນົ່າ ຄັນຍາມແດດນະ. ລູດອອກບໍ່ໄດ້ບໍ່? ດູດອອກແລ້ວຄັນມີໄດຊື້ ດູດ ຊື້ອັນ ແຕ່ກິນບໍ່ໄດ້ ໄດໂປມເນາະ. ໂດຍ. ດູດອອກເບິດເລີຍ ແລ້ວເຄາະໃໝ່ເດ້ ແລ້ວໃຫ້ມັນເປັ່ງອອກມາໃໝ່ບາດນີ້. ໂດຍ. ປ້າ ນ້ຳເພິ່ນຊິສະອາດຄັກ. ອັນນີ້ມັນນ້ຳມັນຕົກຄ້າງເນາະ ແຕ່ວ່າບໍ່ຮູ້ວ່າຈັກປີເດ້. ແຕ່ວ່າ ເພາະວ່າ ເນົ່າ ຂີ້ຕົມແດ່ ຂີ້ຕົມມັນໂພນຂຶ້ນ ຂອງວ່າບໍ່ໄດ້ຮັກສາຫຼາຍ ຫຼາຍປີ. ແຕ່ເກົ່າເປັນນ້ຳສ້າງລວມໝົດບ້ານຫັ້ນນະ ເຂົາຊ່ວຍ ແລ້ວເຮັດຢູ່ນີ້ຕົກຊຸມື້ນີ້ ແລ້ວເຂົາເຈົ້າຂຸດນ້ຳສ້າງເບິດຢູ່ບ້ານ ເຂົາເຈົ້າກໍເລີຍປະໃຊ້ສະເພາະຄອບຄົວອ້າຍນ້ອງເຮົານີ້. ອາບນຳກັນຢູ່ນີ້. ຄັນວ່າມີໃດຍັງວ່າລູດອອກແລ້ວກໍອັນນັ້ນໃຫ້ມັນຂຶ້ນມາໃໝ່ເນາະ. ໂດຍ. ມັນຈັ່ງອັນນີ້ ຮັກສາເທໃສ່ດິນຊາຍດິນຫຍັງໃສ່. ຄຸຫຼາຍເດ້ ຕົກຢູ່ນັ້ນຄຸຫຼາຍແທ້. ເນາະ ຊະເນາະພີ່ນ້ອງ ອີກສອງສາມມື້ເນາະ ຈັ່ງວ່າກັນ. ໂດຍ. ຈັ່ງມາຮັບມາຊົມເບິ່ງນຳກັນເນາະ ຊິໄດ້ຂໍໂຕເດີນທາງກ່ອນໄດ໋ບາດນີ້ເດີ. ໂດຍ. ເອົາເນາະ ຖືວ່າອັນນີ້ແຫຼະພີ່ນ້ອງ ກໍໃຫ້ທາງຫຼວງປູ່ເນາະ ໃຫ້ເພິ່ນໄດ້ຮັບຮູ້ແດ່ເດີ ວ່າເຮົານີ້ມາມອບມາຫຍັງໃຫ້ເພິ່ນແລ້ວເນາະ ມາຊ່ອຍ ໂດຍ ເປັນສະພານບຸນໃຫ້ ແຈ້ງບອກທາງບອກຫຼວງປູ່ແດ່ເດີ. ໂດຍ. ທາງຝັ່ງໄທພຸ້ນແຫຼະເນາະ ເປັນປູນ ແລ້ວກະທາງຫຼວງປູ່ເພິ່ນຝາກງົບມາເພີ່ມເຕີມອີກເນາະ. ໂດຍ. ໂດຍ ເອົາ ເອົາແຫຼະເນາະ ຝາກຂອບມຸກຂອບໃຈທາງຫຼວງປູ່ ຝາກຂອບມຸກຂອບຄຸນເດີ ທາງຫຼວງປູ່ທີ່ໃຫ້ເງິນລ້ານ ແລະກະວ່າຈະເຮັດຫ້ອງນ້ຳ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ຂໍໃຫ້ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ແລ້ວກໍເງິນທີ່ມອບໃຫ້ນ້ອງປູນາຊ່ຳນີ້ ຂໍໃຫ້ໄດ້ກັບຄືນມາຮ້ອຍເທົ່າພັນເທົ່າເດີ ສາທຸ. ເອົາ ຝາກຂອບບຸນຂອບຄຸນທາງຫຼວງປູ່ທີ່ມາອຸດໜູນນ້ອງປູນາຄັ້ງນີ້ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ອາຍຸໝັ້ນຂວັນຍືນເດີຫຼວງປູ່ເດີ ສາທຸ. ໂດຍ ເອົາ ຕາມນັ້ນແຫຼະບັດນີ້ເດີ ເດີນທາງແນວໃດເຮົາບາດ ປະມານ 2 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍ ກໍຊິຮອດບ້ານແລ້ວເນາະ ປະມານ 2 3 4 ໂມງແລງ. ຝາກແນວຕອນ ບໍ່ເປັນຫຍັງເນາະ ບໍ່ປານນັ້ນດອກພີ່ນ້ອງເອີຍ. ເອົາ ຢູ່ດີມີແຮງ ໂດຍ ໂດຍ ເອົາເນາະ ໄປເນາະພີ່ນ້ອງເອີຍ ຂໍໂຕເດີນທາງກ່ອນບາດນີ້ເນາະ ຈັ່ງວ່າຈັ່ງຄຸຍນຳກັນ ງານເນາະພີ່ນ້ອງເນາະ ຂໍໂຕເດີນທາງກ່ອນເນາະ ໄປເນາະ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຫຼາຍໆເດີພີ່ນ້ອງເດີເນາະ ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ກໍຖືວ່າເປັນອີກຫ້ອງນ້ຳເນາະ ກຳລັງດຳເນີນການ ຝາກພໍ່ແມ່ພີ່ນ້ອງຕິດຕາມຜົນງານເບິ່ງນຳກັນອີກເນາະ. ແດດຮ້ອນເອົ້າພີ່ນ້ອງເອີຍເນາະ. ບໍ່ຊຽງຂໍໂຕເດີນທາງຂັບລົດກ່ອນເນາະພີ່ນ້ອງເນາະ. ພົບພໍ້ກັນຢູ່ບ້ານເດີພີ່ນ້ອງເດີ ພົບເຈີກັນຢູ່ບ້ານເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.